ທຸກຄົນ ຖືວ່າເງິນຈຳນວນນີ້ເນາະ ຮອດມືທາງນາຍໂຮມເປັນທີ່ຮຽບຮ້ອຍເນາະ. ຈັ່ງໃດກໍຂອບມົກຂອບໃຈທາງເອື້ອຍເພິ່ນຈາກ USA ເນາະທຸກຄົນ. ຂອບມົກຂອບໃຈ. ເປັນໃດ ດີໃຈບໍ່? ດີໃຈ ດີໃຈເນາະ ໄດ້ເງິນໄດ້ຄຳ ໄດ້ເງິນໄດ້ຄຳ ຊິເຮັດ ມາປະກອບຕົວນີ້ ມາປະກອບສວນ ອັນນີ້ກໍ ສາທຸແລ້ວ ມີຜູ້ມາຊ່ວຍມາອັນນັ້ນກໍສາທຸ ໂດຍ ໂດຍ ນັ້ນແຫຼະ ເຮົາກໍບໍ່ຮູ້ວ່າບາງທີກໍຊິໄດ້ແຕ່ 4 ລ້ານນີ້ ແຕ່ວ່າເຮົາຖ່າຍໃຫ້ເພິ່ນເບິ່ງຫັ້ນນະ. ຄັນວ່າມີຜູ້ໃຫຍ່ໃຈດີສົມທົບເຂົ້າມາ ກໍເຮົາກໍຊິແຈ້ງເຕີມອີກເທື່ອໜຶ່ງ. ແມ່ນ ເພາະວ່າທາງດ້ານວັດທຸກຄົນເນາະ ອັນນີ້ກໍ ໂອ້ ຫຼາຍຟ້າຫຼາຍປີແຫຼະທຸກຄົນເນາະ. ເອົ້າ ບັດນີ້ເຮົາກໍຊິມອບເງິນໃຫ້ນາຍໂຮມທຸກຄົນ. ສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີເອື້ອຍເດີ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິ້ວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີເອື້ອຍເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກະມີແຕ່ຄວາມສຸກ ອັນຕະລາຍໄພທຸກ ຢ່າບຽດບຽນຕົວເຈົ້າ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເອີຍ. ກະຄືມື້ນີ້ບ່າວສັນຍາກະໄດ້ເດີນທາງມາບ້ານເນາະທຸກຄົນເນາະ ກະຄືມາທາງບ້ານເກີດກະວ່າແມ່ນທຸກຄົນເນາະ ແລະກະເຮົາມາເຫັນວັດ ວັດບ້ານບ່າວສັນຍາເນາະທຸກຄົນເນາະ ກະຄືປະຕູໂຂງທຸກຄົນ ເພິ່ນຢາກເຮັດໃໝ່ເນາະ ແຕ່ວ່າບໍ່ມີເງິນເທື່ອທຸກຄົນ ບໍ່ມີເງິນເທື່ອເນາະ ແຕ່ວ່າບ່າວສັນຍາກະເລີຍເວົ້າໃສ່ຜູ້ໃຫຍ່ໃຈດີເນາະທຸກຄົນເນາະ ກະຄືທາງເພິ່ນກະຢາກຊ່ວຍເຫຼືອທາງປະຕູໂຂງກະວ່າແມ່ນທຸກຄົນເນາະ ກະຄືມັນບໍ່ແລ້ວເທື່ອນະທຸກຄົນ ມັນບໍ່ແລ້ວເທື່ອເນາະ. ບ່າວສັນຍາຊິໃຫ້ເບິ່ງລອບໆເນາະ. ໄປ ກ່ອນອື່ນຮັບຊົມນຳກັນເລີຍທຸກຄົນ. ໂອເຄ ອັນນີ້ຈະເປັນປະຕູໂຂງທຸກຄົນເນາະ ຢູ່ທີ່ບ້ານສະໜາມໄຊ ເພາະວ່າມັນເປັນບ້ານເກີດຂອງບ່າວສັນຍາທຸກຄົນ ແລະບ່າວສັນຍາເຮັດຫຼາຍຟ້າຫຼາຍປີແລ້ວເພິ່ນເຮັດເນາະທຸກຄົນ ເພິ່ນກະເຮັດບໍ່ແລ້ວເທື່ອທຸກຄົນ ເພາະວ່າງົບປະມານບໍ່ພຽງພໍ ຫຼືວ່າເງິນບໍ່ພຽງພໍເນາະທຸກຄົນເນາະ. ແຕ່ວ່າທາງເສົານີ້ເຂົາເຈົ້າຈະຫາເອົາເອງ ເພາະວ່າຕົ້ນໄມ້ມັນຫຼາຍເນາະທຸກຄົນ ແລະສິ່ງອື່ນໆກະຄືຢາກປາດມົງປາດໄມ້ທຸກຄົນ ແຕ່ກະບໍ່ມີເງິນເທື່ອເນາະ. ອັນນີ້ກະຈະເປັນວັດທຸກຄົນເນາະ ເປັນວັດເກົ່າໆ ຫຼືວ່າວັດນ້ອຍໆທຸກຄົນ ຢູ່ທີ່ບ້ານເນາະ. ມື້ນີ້ບ່າວສັນຍາກະໄດ້ມີໂອກາດທຸກຄົນ ແລະກະຖ່າຍວັດໃຫ້ເບິ່ງ ແລະກະມື້ນີ້ບ່າວສັນຍາກະຊິໄດ້ມາມອບເງິນໃຫ້ເພິ່ນທຸກຄົນ ໃຫ້ມາເຮັດຕົ້ນທຶນ ຫຼືວ່າໃຫ້ເຮັດວັດເຮັດວາໃນບ້ານເນາະທຸກຄົນເນາະ. ກະຄືທາງເຮົາກະມີເງິນຢູ່ຈຳນວນ 4 ລ້ານກີບທຸກຄົນ. ອັນນີ້ກະຈະເປັນຜູ້ໃຫຍ່ໃຈດີ ຫຼືວ່າເຈົ້າຂອງສັດທາ ທາງເອື້ອຍຂອງບ່າວສັນຍາທຸກຄົນເນາະ. ເອົາ ກ່ອນອື່ນເຮົາຊິໄປສອບຖາມທາງຜູ້ໃຫຍ່ ຫຼືວ່ານາຍບ້ານກະວ່າແມ່ນເນາະທຸກຄົນເນາະ. ຕອນນີ້ເພິ່ນກຳລັງມາແຕ່ຍໍຈັງຫັນກະວ່າແມ່ນ. ໄດ້ຫຍັງລົງໄປຍໍ ຍໍຄູມື້ນີ້? ບໍ່ມີຈ້ະ ບໍ່ມີເນາະ. ໂອ້ ເຈົ້າເດ້ສະ? ມີແຕ່ນີ້ ໂອ້ ມີແຕ່ປີ້ງຂຽດກັບລູກໄມ້. ປີ້ງຂຽດກັບລູກໄມ້ທຸກຄົນເອີຍ. ເປັນວັດບໍ່ໄດ້ໃຫຍ່ເດ້ທຸກຄົນເນາະ ກະຄືຫຼັກຕາຍວັດນີ້ກະຍັງບໍ່ມີກຳແພງເທື່ອທຸກຄົນ ຍັງໃຊ້ແບບທຳມະດາກະວ່າແມ່ນເນາະ. ອັນນີ້ຈະເປັນຜູ້ໃຫຍ່ໃນບ້ານ. ເອົາ ສະບາຍດີເດີ. ສະບາຍດີ. ໂດຍ ໂດຍ ເອົາ ສະບາຍດີ ສະບາຍດີ. ໂດຍ ໂດຍ ເປັນໃດ ມື້ໃດວ່າຊິເຮັດວັດນີ້ ຄິດວ່າ ຍັງບໍ່ມີເງິນເທື່ອ? ມັນບໍ່ມີແນວເຮັດນີ້ແຫຼະ. ໂອ້ ບໍ່ມີແນວເຮັດເນາະ ກະຄືບໍ່ມີແນວເຮັດທຸກຄົນເນາະ ກະຄືເພິ່ນ ມັນບໍ່ມີນີ້ແຫຼະ ຈະມັນ ບໍ່ມີ ເຮັດບໍ່ໄດ້ຢູ່. ອີກຢ່າງເຮົາເຮັດອັນນີ້ກະແຕ່ດົນແລ້ວເນາະ. ໂດຍ ແຕ່ດົນ ແຕ່ປີກາຍນີ້ເນາະ. 2 ປີ 3 ປີ 3 ປີແລ້ວບໍ່? ປາດໂທ້ ທຸກຄົນ 3 ປີນີ້ແຫຼະ 3 ປີນີ້ແຫຼະ ແຕ່ວ່າຍັງບໍ່ແລ້ວເທື່ອເນາະ ເພາະວ່າຄັນວ່າເຮົາໃສ່ງົບນີ້ຫຼາຍລ້ານເຕີບເນາະ ຈັ່ງຊິພໍເນາະ. 20 ຫຼັງຄາ ມັນບໍ່ມີເງິນເຮັດແລ້ວ ດ້ວຍໃຈຢາກໄດ້ ດ້ວຍໃຈຢາກໄດ້ເນາະ ແຕ່ວ່າເຮົາບໍ່ມີເງິນເທື່ອເນາະ. ອັນນີ້ຈະເປັນຜູ້ໃຫຍ່ໃນບ້ານຂອງບ່າວສັນຍາທຸກຄົນ ແຕ່ວ່າເພິ່ນວ່າບໍ່ມີເງິນເທື່ອ. ເຮົາກະຊິພາເລາະເບິ່ງກຸດ ແລະກະເລາະເບິ່ງ ຫໍແຈກເນາະທຸກຄົນເນາະ. ທຸກຄົນເອີຍ ອັນນີ້ກໍຈະເປັນຫໍແຈກເນາະ. ວັດນີ້ກໍຕັ້ງແຕ່ດົນແລ້ວເນາະ ແຕ່ດົນແລ້ວທຸກຄົນ ແຕ່ວ່າທາງຜູ້ໃຫຍ່ເພິ່ນວ່າ ບ່າວສັນຍາວ່າຖ່າຍວັດໃຫ້ເບິ່ງແດ່ເດີວ່າ. ອັນນີ້ກໍຈະເປັນວັດບ້ານບ່າວສັນຍາທຸກຄົນເນາະ. ແຕ່ວ່າທາງຫໍແຈກນີ້ແລ້ວໝົດແລ້ວເນາະ. ເຈົ້າ. ແລ້ວ ແລ້ວທຸກຄົນ. ເພິ່ນຢາກເບິ່ງບໍລິເວນວັດເນາະ ເພາະວ່າມັນເປັນບ້ານນອກແຮງເລີຍທຸກຄົນ ເພາະວ່າບ້ານບ່າວສັນຍາມັນບໍ່ໃຫຍ່ປານໃດກໍວ່າແມ່ນທຸກຄົນ ບໍ່ໃຫຍ່ເນາະ. ທາງນີ້ອັນຊາວບ້ານຈະໄດ້ລະດົມກັນ ຫຼືວ່າມາກໍ່ນີ້ເນາະ. ອັນນີ້ມາກໍ່ທຸກຄົນ ແລ້ວກໍມາໂບກ. ອັນນີ້ບ່າວສັນຍາກໍຍັງໄດ້ມາໂບກເດ້ນີ້. ອັນນີ້ກໍຈະເປັນບ່ອນບ່າວສັນຍາໂບກ ແລະຍັງຂ້າງໜຶ່ງທຸກຄົນ ຍັງຂ້າງໜຶ່ງເນາະ. ກໍຄືນີ້ ໂຕນີ້ທຸກຄົນນີ້ ໂຕນີ້ເນາະ. ໂດຍ ໂຕນີ້ບ່າວສັນຍາກໍໄດ້ປັນນຳເພິ່ນທຸກຄົນ ໄດ້ປັນໄດ້ໂບກ. ອັນນີ້ຈະເປັນອີ່ຫຍັງແຫຼະ ເພິ່ນວ່າຫໍແຈກບໍ່? ຫໍແຈກເນາະ. ກຸຕິ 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 ທຸກຄົນ ກຸຕິ ກຸຕິ ກຸຕິເນາະ ອັນນີ້ເນາະ. ກຸຕິ ກຸຕິ ບ່ອນຄູບາ ບ່ອນເພິ່ນຢູ່ ແມ່ນທຸກຄົນ ກຸຕິເນາະນີ້ ເພິ່ນຢູ່ອົງດຽວເນາະທຸກຄົນເນາະ. ຈົວບໍ່ມີບໍ່? ຈົວບໍ່ມີເນາະ. ນີ້ທຸກຄົນ ອັນນີ້ກໍເກົ່າແຮງອີ່ຫຼີເນາະ. ຈົວໄປຢູ່ບ່ອນໃໝ່. ມີອັນໜຶ່ງນີ້ວ່າວັດບ້ານເຮົານີ້ ມາແຕ່ຈັງຫວັດອັນນັ້ນໄດ້ຂອງນີ້ ຈັງຫວັດອີ່ຫຍັງ ຈັງຫວັດຮ້ອຍເອັດບໍ່ ມາຖວາຍ. ໂອ້ ຈັງຫວັດຮ້ອຍເອັດມາຖວາຍ ມາຖວາຍ. ວ່າບ້ານເຮົານີ້ມີຂອງນີ້ຈັກອັນໃນວັດນີ້? ມີສອງ. ໂອ້ ມີສອງແຫຼະເນາະ. ກ້ອງນີ້ມີອັນໜຶ່ງເນາະ. ກ້ອງມີອັນໜຶ່ງ ມີອັນໜຶ່ງທຸກຄົນເອີຍ. ນີ້ແຫຼະ ປະມານນີ້ແຫຼະ ເພາະວ່າເພິ່ນຢາກເຫັນທຸກຄົນ. ອັນນີ້ຈະເປັນບໍລິເວນວັດທຸກຄົນ ພຸ້ນແຫຼະ ຮອດສວນພຸ້ນໄດ໋ເນາະ. ເຈົ້າ. ອັນນີ້ຈະຂ້າທາງຫັ້ນ ບໍລິເວນວັດ. ແລະອັນນັ້ນຢາກເຮັດອີ່ຫຍັງອັນນະຮະ? ກຸດ ຢາກເຮັດກຸດໃໝ່ໃຫ້ມັນ ເຮັດກຸດໃໝ່ ຍັງບໍ່ມີທຶນຮອດ. ໂອ້ ກຸດໃໝ່ ຊື້ກັບກໍ່ມ້ຽນໂບກມ້ຽນອັນນັ້ນ ແລ້ວຍັງບໍ່ໄດ້ອັນນັ້ນ ເສົາກໍມີແລ້ວ ເສົາມີແລ້ວເນາະ ແຕ່ວ່າເຮົາຍັງບໍ່ມີທຶນເນາະ. ບວດຢູ່ນີ້ວ່າຊິໄດ້ກຸດຢູ່ຫັ້ນ. ໂອ້ ແຕ່ເດີ່ນວັດນີ້ ໝົດຫຼາຍເຕີບເດ້ນີ້ ຈັກກວ້າງທຸກຄົນ ໝົດຫຼາຍປານໃດນີ້ຫະ? 6 ລ້ານ. ໂອ້ 6 ລ້ານເນາະ. ເພາະວ່າບ້ານເຮົາມັນເປັນບ້ານບໍ່ໃຫຍ່ເນາະ ແລ້ວກະເຮົາເກັບກັນກະໄດ້ຜູ້ລະ 10 10 20 20 ແມ່ນບໍ່? ສ່ຳນັ້ນກະຍັງບໍ່ມີແຫຼະເນາະ ທຸກຄົນເອີຍ. ໂຕນີ້ກະບຸນກອງເຂົ້າ ບຸນກອງເຂົ້າ ຂາຍເຂົ້າ ແລ້ວພໍດີໄດ້ກຸດໃໝ່ ແລ້ວກະໄປຊື້ເສົາ ຊື້ປູນ ຊື້ດິນບລັອກ. ກໍຄືທັງ ແລ້ວກໍເຮັດບໍ່ສຸດ ແລ້ວກໍສິກອອກ ແລ້ວບໍ່ມີຄູບາມາເຮັດ ແລ້ວກໍໂຈະມີກ່ອນ ໂຈະແມ່ນກ່ອນເນາະ. ໂອ້ ເພາະວ່າອີງໃສ່ທຶນຂອງເຮົາກໍບໍ່ຢາກມີນະ ບໍ່ຢາກມີເນາະ. ນີ້ທຸກຄົນ ເພິ່ນກໍໄດ້ຕັ້ງແຕ່ດົນໆແລ້ວ ຄົບໝົດແລ້ວເຄື່ອງມັນ ໄມ້ນີ້ມີຄົບໝົດແລ້ວເນາະ. ມີຄົບໝົດ ແຕ່ເຮົາບໍ່ມີແຕ່ທຶນຊິຍໍຕັ້ງ ແລ້ວກໍສັງກະສີເນາະ. ເຮົາບໍ່ມີທຶນກໍຄືຍໍຕັ້ງທຸກຄົນ ແລ້ວກໍຫາຂອງຄົບຂອງກິນ ຫຼືວ່າມຸງສັງກະສອກສັງກະສີ ແລ້ວກໍຕະປົງຕະປູເນາະ. ໂຕນັ້ນແຫຼະ ຂາດຫຼາຍ ຕະປົງຕະປູກະແປ້ນ ແອ້ມແປ້ນນະວະ. ບໍ່ແລ້ວ ບໍ່ໄດ້ແປ້ນນະ. ກໍ່ດິນຂຶ້ນເລີຍ. ກໍ່ດິນຂຶ້ນເລີຍ. ອໍ ກໍ່ແບບນັ້ນເລີຍເນາະ. ທຸກຄົນເອີຍ ແຕ່ວ່າໄດ້ຕັ້ງເສົາຂຶ້ນໄປ ແລ້ວກໍອັນນີ້ມັນຊຸກ ມັນທ່ານທີ່ວ່າຊິເອົາດິນຄູນໃສ່ ໄລຍະຄວາມສູງມັນສ່ຳນີ້. ໄລຍະຄວາມສູງສ່ຳນີ້. ແລ້ວກໍເຮົາໃສ່ດິນເທພື້ນ ເທພື້ນ ເທພື້ນ ແລ້ວກໍໃສ່ໄມ້ຂຶ້ນມຸງເລີຍເນາະ. ມຸງເລີຍ ມຸງເລີຍ ແລ້ວກໍກໍ່ບລັອກຂຶ້ນອີກ ກໍ່ບລັອກຂຶ້ນອີກ. ນັ້ນນະ ແຕ່ວ່າບໍ່ມີທຶນເທື່ອທຸກຄົນ. ໂອ້ ທຸກຄົນເອີຍ ມີທຶນມີຮອນເຮັດ. ອັນນີ້ກໍເຮົາມີໂອກາດ ຫຼືວ່າມີເວລາເນາະ ມາຖ່າຍໃຫ້ທາງແມ່ເພິ່ນເບິ່ງທຸກຄົນ. ເພິ່ນວ່າ ບ່າວສັນຍາຖ່າຍວັດໃຫ້ເບິ່ງແດ່ເດີລູກເດີ. ກະມື້ນີ້ບ່າວສັນຍາກໍໄດ້ມາຫາທາງ ອັນ ນາຍໂຮມລະວະ. ແມ່ນ ນາຍໂຮມບ້ານເນາະທຸກຄົນເນາະ. ແຕ່ດົນໆແຫຼະທຸກຄົນເນາະ ເຮົາກະໄດ້ໄປສູ່ລູກຫາເມຍ ຈົນກວ່າມາເຖິງປັດຈຸບັນນີ້ເນາະ ເຮົາກະໄດ້ມາຖ່າຍວັດວາໃຫ້ພີ່ໆນ້ອງໆໄດ້ເບິ່ງ ຫຼືວ່າພໍ່ໆແມ່ໆ ຜູ້ໃດເຈົ້າຂອງສັດທາເນາະທຸກຄົນ ຫຼືວ່າເຈົ້າຂອງສັດທາ ໃຫ້ເຈົ້າຂອງສັດທາໄດ້ເບິ່ງເນາະ. ກໍຄືທາງເອື້ອຍເພິ່ນຈາກ USA ເນາະທຸກຄົນ. ຄັນຜູ້ໃດຢາກຊ່ວຍເຫຼືອມາທາງຝ່າຍວັດເນາະທຸກຄົນເນາະ ກໍຄືນີ້ ກໍຄືເພິ່ນຕັ້ງແຕ່ດົນໆແຫຼະທຸກຄົນເນາະ ເພິ່ນກໍເກັບກຳເງິນບໍ່ໄດ້ກໍວ່າແມ່ນ. ເພິ່ນເຮັດວັດນີ້ກໍຄືເພິ່ນເລົ່າມາຫັ້ນແຫຼະທຸກຄົນເນາະ ເພື່ອຊິໄດ້ເງິນມາເຮັດກໍພໍແຮງເນາະ. ຜູ້ໃດຢາກຊ່ວຍເຫຼືອທາງວັດເນາະ ທາງດ້ານວັດທຸກຄົນ ຜູ້ໃດມີເຈົ້າຂອງ ມີຈິດໃຈ ຫຼືວ່າຢາກຮ່ວມບຸນເນາະ ທຳວັດທຳວາ ກໍຕິດຕໍ່ຫາບ່າວສັນຍາໄດ້ເນາະທຸກຄົນເນາະ. ເອົາ ກ່ອນອື່ນເຮົາກໍຊິໄປເບິ່ງປະຕູຄົງກ່ອນກັບນາຍໂຮມເພິ່ນທຸກຄົນເອີຍ. ໂອ້ ທຸກຄົນເອີຍ ມາຕອນນີ້ເນາະ ວັດເນາະ ແຕ່ວ່າເດີ່ນວັດນີ້ກວ້າງເນາະ ກວ້າງ ຈັກແມັດ ຫາຈັກແມັດ? 100 ແມັດ 100 ແມັດ 100 ແມັດເນາະ. ອັນນັ້ນຈະເປັນ ຄວາມ ໜອງສະເນາະ ໜອງສະລວມ ໜອງສະລວມ ໜອງສະລວມຂອງວັດນີ້ແຫຼະ ຂອງວັດ ແລ້ວກະໂຕນັ້ນໜອງສະລວມຂອງບ້ານທຸກຄົນ. ທຸກໆປີ ຄັນມີບຸນມີສິນ ເພິ່ນຈະດູດປາ ອາໄສລ້ຽງຄົນເນາະ ເພິ່ນລ້ຽງຄົນ ອາໄສລ້ຽງຄົນ ແລ້ວກະໄດ້ເງິນຈຳນວນນັ້ນທຸກຄົນ ເພິ່ນກະມາສ້ອມແຊມວັດເນາະ ເພິ່ນກະຈະບໍ່ໄດ້ເຮັດຫຍັງທຸກຄົນ. ແຕ່ວ່າປະຕູຄົງນີ້ແຕ່ເຫິງແລ້ວເນາະ 3 ປີແລ້ວ 3 ປີແລ້ວ ບໍ່ມີເງິນເຮັດເລີຍເນາະ. ມັນບໍ່ມີເງິນ ບໍ່ມີທຶນ ກໍຢູ່ໂຈະ ຢູ່ໂຈະ ເພິ່ນວ່າທຸກຄົນເອີຍ. ເບິ່ງຫ້າງກໍຍັງທັນແລ້ວ ຍັງທັນມ້າງ ຍັງເຄລີເຢີຢູ່. ອັນນີ້ຫ້າງຫຍັງອັນນີ້ຫະ? ອັນນີ້ແທງນ້ຳ ແທງນ້ຳ ອ່າງແທງນ້ຳ ຍັງບໍ່ໄດ້ເອົາຂຶ້ນແທງ. ອໍ ຍັງບໍ່ໄດ້ເອົາຂຶ້ນແທງເນາະ. ອໍ ໂອ້ ຄັກເນາະ. ແລ້ວນ້ຳນີ້ລາວຊິຍົກຂຶ້ນແທງ. ນີ້ທຸກຄົນ ແທງນ້ຳເນາະ. ບ້ານເຮົາພັດໄມ້ຫຼາຍເນາະ. ເອີ ໄມ້ກໍພໍໄດ້ໃຊ້ ພໍໄດ້ໃຊ້ທຸກຄົນນີ້. ໂອ້ ຄັກຫຼາຍທຸກຄົນ ໄມ້ບັກໃຫຍ່ເລີຍເນາະ. ແຕ່ວ່າບໍ່ໄດ້ເທປູນຕິຢູ່ລຸ່ມນີ້ເນາະ. ບໍ່ແລ້ວ ບໍ່ໄດ້ເທ ງົບປະມານກໍບໍ່ພຽງພໍຄືເພິ່ນວ່າຫັ້ນແຫຼະທຸກຄົນເອີຍ. ໂອ້ ໂທ້ ມີແຕ່ວ່າຊິເອົາອັນນັ້ນແທງຂຶ້ນໄປ ແລ້ວຊິດຶງທໍ່ໄປ ແລ້ວກໍຊິພໍໄດ້ໃຊ້ນ້ຳຢູ່ໃນວັດ ພໍໄດ້ໃຊ້ນ້ຳໃນວັດເນາະ. ເວລາເປັນວຽກເປັນງານ ວັດວາທຸກຄົນ ຄູບາອາຈານມາຄືນີ້ແຫຼະ ໃຊ້ສະດວກ. ອັນນີ້ກໍມາແຕ່ບ້ານພັກເຜືອກ. ອັນໃດ? ຍອດເສົາຟ້ານີ້? ບໍ່ ຍອດເສົາຟ້ານີ້ມາແຕ່ບ້ານວຽງຈັນ ວຽງຈັນເນາະ. ວຽງຈັນທຸກຄົນ ຍອດເສົາຟ້າ ມາຖວາຍ. ອໍ ມາໃສ່ ອັນນີ້ຍອດເສົາຟ້າ 20 ບາດ. ອໍ ຄູບາ ແລະແທງນ້ຳນີ້ໄດ້ມາຈາກບ້ານໃດອັນນີ້? ບ້ານແຕ່ພັກເຜືອນີ້ ພັກເຜືອເນາະ. ທານ ບ້ານຍາທ່ານຜູ້ເສຍ ອໍ ບ້ານຍາທ່ານຜູ້ເສຍ. ໂອ້ ບ້ານຍາທ່ານຜູ້ທີ່ມາຢູ່ນີ້ ແລ້ວກໍເພິ່ນເສຍເນາະ. ແມ່ນ. ປາດໂທ້ ທຸກຄົນ ເພິ່ນຢູ່ໃກ້ເລີຍ ເພິ່ນກໍຍັງມາມອບເນາະ. ເພິ່ນມີນ້ຳຈິດນ້ຳໃຈທີ່ງົດງາມທຸກຄົນ ທີ່ຊ່ວຍເຫຼືອເຜື່ອແຜ່ທາງວັດເນາະ. ອັນນີ້ກໍຈະເປັນວັດບ້ານບ່າວສັນຍາທຸກຄົນເນາະ. ເຮົາກໍໄດ້ມາຖ່າຍປະຕູຄົງໃຫ້ເບິ່ງອີກເທື່ອໜຶ່ງເນາະທຸກຄົນ ອີກລອບເນາະ. ເພາະວ່າທາງຊາວບ້ານເພິ່ນຢາກເຮັດວັດທຸກຄົນ ຢາກເຮັດປະຕູຄົງໃຫ້ມັນສຳເລັດເສັດສິ້ນ ແຕ່ວ່າບໍ່ມີທຶນບໍ່ມີຮອນທຸກຄົນ ມັນກໍຫຼາຍຟ້າຫຼາຍປີແລ້ວເນາະ. ອັນນີ້ຈົນຢາກດອກກໍວ່າແມ່ນເນາະ. ແມ່ນ. ນີ້ແຫຼະທຸກຄົນ ເພາະວ່າມັນບໍ່ມີທຶນນີ້ມັນກໍໂຈະແລ້ວ ໂຈະເນາະ. ທາງຊາວບ້ານກໍຄືວ່າແຫຼະ ບ້ານເຮົາກໍບໍ່ໄດ້ໃຫຍ່ເນາະ. ຈັກຫຼັງຄາເຮືອນ? 20 20 ທຸກຄົນ 20 ຫຼັງຄາ 20 ຫຼັງຄາ ເຮົາກໍຊິເກັບກັນຜູ້ເທົ່າໃດເນາະ. ນັ້ນແຫຼະ ມັນຈັ່ງບໍ່ໄດ້ທຸກຄົນ. ອີກຢ່າງຮອດເດືອນ 11 12 ນີ້ຍັງວ່າເຮົາຂາຍເຂົ້າເນາະ ເກັບເຂົ້າກໍຍັງຊິໄດ້ທຸກຄົນ. ຫຼາຍຊຸດນັ້ນແຫຼະ ຊຸດ. ເອົາ ທຸກຄົນ ມາຮອດມື້ນີ້ເນາະ ກໍຄືທາງເຮົາກໍໄດ້ມາຖ່າຍວັດວາອາຮາມຢູ່ທີ່ບ້ານສະໜາມໄຊກໍວ່າແມ່ນ ຫຼືວ່າບ້ານດົງສູງນ້ອຍເນາະ. ມື້ນີ້ເຮົາກໍມີງົບຢູ່ປະມານ 4 ລ້ານທຸກຄົນ. ເຮົາຢາກມາເຮັດອັນນີ້ແຫຼະເນາະ ທັງຜູ້ໃຫຍ່ ຫຼືວ່າທັງເອື້ອຍເພິ່ນຈາກ USA ທຸກຄົນເນາະ. ຈັ່ງໃດກໍຂອບມົກຂອບໃຈທັງເອື້ອຍເພິ່ນເນາະ ແຕ່ເຮົາຊິໄດ້ມອບເງິນຈຳນວນນີ້ໃຫ້ນາຍໂຮມທຸກຄົນ ແລ້ວກໍໃຫ້ເພິ່ນເກັບກຳໄວ້. ເງິນຈຳນວນນີ້ກໍໃຫ້ເພິ່ນຊື້ນ້ຳມົກນ້ຳມັນປາດໄມ້ນີ້ແຫຼະທຸກຄົນເນາະ ມາເຮັດໃຫ້ມັນສຳເລັດຊະ. ແຕ່ບໍ່ຮູ້ວ່າຊິສຳເລັດຫຼືບໍ່ເນາະ ເພາະວ່າງົບເຮົາມີຢູ່ 4 ລ້ານ. ເງິນ 4 ລ້ານນີ້ຄິດວ່າຊິພໍຢູ່ບໍ່? ຄິດວ່າ ຈັ່ງວ່າ ຄິດວ່ານີ້ ບໍ່ພໍເນາະ ເຮັດ ບໍ່ພໍ ບໍ່ພໍ ກໍບໍ່ພໍເນາະ. ຄັນບໍ່ພໍກໍເຮັດໄປເລື້ອຍໆ ຄ່ອຍເຮັດໄປເລື້ອຍໆເນາະ ເຮັດໄປເລື້ອຍໆເນາະ. ເພາະວ່າ ໄດ້ຊ່ຳໃດ ຍັງບໍ່ໄດ້ກໍໃຫ້ໄດ້ ແຕ່ວ່າຝາດານນີ້ນະ. ໂອ້ ເຂົາຊິຕີຝາດານ ແລ້ວກໍຊິອັດຝາດານ ແລ້ວກໍຊິໃສ່ໜ້າມັນ ຊິໜ້າມັນນີ້ ຊິໜ້າເນາະ. ມັນກໍຍັງຫຼາຍຢ່າງຢູ່ທຸກຄົນ ຫຼາຍຢ່າງ. ບັດນີ້ທາງນີ້ນີ້ເຮົາ ທາງນີ້ຫັ້ນ ຕັ້ງແຜນຫັ້ນ ຄັນວ່າຄິດໄດ້ມີທຶນນະ. ອໍ ເຮັດໄດ້ນີ້ຫະ ໄຂ່ປູໄຂ່ປາ ວ່າຊິຄູນຕົວນີ້ຫັ້ນ ຊິແບບວ່າຊິເຮັດໃຫ້ມັນແບບວ່າຊິໂນ່ນໆຢູ່ນີ້ນະ. ໂອ້ ໃຫ້ລົດແລ່ນໄປພຸ້ນ ແລ່ນມາພີ້ເລີຍເນາະ. ເອີ ແລ້ວຊິເອົາ ວ່າມີເງິນມີຄຳແລ້ວຊິເອົາອັນນັ້ນຫັ້ນ ໂຕນັ້ນແຫຼະ ຕາໜ່າງ ອັນນີ້ແລ່ນເຂົ້າ ທາງນີ້ແລ່ນອອກ ຊຸກແລ່ນເຂົ້າແລ່ນອອກນະ ປະຕູ ບັດນີ້ໄປຊື້ຕາໜ່າງເຫຼັກນີ້ກໍຫຼາຍພໍແລ້ວອີກແລ້ວເນາະ ຈັ່ງວ່າ ປະຕູຫັ້ນນະ ນັ້ນແຫຼະ ບ່າວສັນຍາເຫັນຢູ່ແບບວັດບ້ານອື່ນ ຊິອັດແບບນີ້ ຕາມໃນໃຈນະ ຄັນວ່າມີທຶນ ຄັນວ່າບໍ່ມີທຶນກໍຊິໂຈະມັນກ່ອນ ພໍໄດ້ເຮັດ ພໍໄດ້ຊິນາ ມັນລາຄາມັນໄດ້ ແມ່ນ ເຮົາກໍເກັບກັນໃນບ້ານກໍບໍ່ພໍໄດ້ຫຼາຍເນາະ ໂອ້ຍ ອັນນີ້ກໍ 3 ປີໄດ້ສ່ຳນີ້ທຸກຄົນ ຊາວຫຼັງຄາ ບືນພໍແຫ້ງ ບືນພໍແຫ້ງເນາະ ບ້ານເຮົາກໍ 20 ປາຍຫຼັງຄາເຮືອນ 20 ຫຼັງຄາເຮືອນ ເວົ້າງ່າຍໆເນາະ 20 ອີກຢ່າງກໍມັນເປັນບ້ານກຳລັງຊິພັດທະນາເນາະ ຍັງບໍ່ທັນມີໃຜມີເທື່ອທຸກຄົນ ເອົາ ກ່ອນອື່ນມານັບເງິນກ່ອນເນາະ 3 ປາຍປີ ເຮົາກໍຊິມອບໃຫ້ທາງເພິ່ນນັບເບິ່ງທຸກຄົນ ນັບເບິ່ງດູ ນັບໃຫ້ເພິ່ນນັບ ເອົາ ນັບເບິ່ງກ່ອນເນາະ ອັນນີ້ຈະເປັນເງິນເອື້ອຍເພິ່ນຈາກ USA ທຸກຄົນເອີຍ ໃຫ້ເພິ່ນເຫັນນຳກັນ ຢ້ານວ່າເງິນບໍ່ຄົບກໍມີໄດ໋ເນາະ ແມ່ນ ຕົກເຫຍເສຍຫາຍ ເຈັດ ແປດ ເກົ້າ ລ້ານໜຶ່ງ ລ້ານໜຶ່ງ ເອົາ ເອົາ ຈັບໄວ້ ສາມ ສີ່ ລ້ານໜຶ່ງເນາະ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ 2 ລ້ານ ເອົາ 2 ລ້ານ ໃຫ້ທາງໃນໂຮມເພິ່ນນັບທຸກຄົນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ 3 ລ້ານ 3 ລ້ານ 4 ລ້ານ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 4 ລ້ານເນາະ. ເອົາ ທຸກຄົນ ຖືວ່າເງິນຈຳນວນນີ້ເນາະ ຮອດມືທາງໃນໂຮມເປັນທີ່ຮຽບຮ້ອຍເນາະ. ຈັ່ງໃດກໍຂອບມົກຂອບໃຈທາງເອື້ອຍເພິ່ນຈາກ USA ເນາະທຸກຄົນ. ຂອບມົກຂອບໃຈ. ເປັນໃດ ດີໃຈບໍ່? ດີໃຈຫັ້ນແຫຼະ ດີໃຈເນາະ. ໄດ້ເງິນໄດ້ຄຳ ໄດ້ເງິນໄດ້ຄຳຊິເຮັດ ມາປະກອບຕົວນີ້ ມາປະກອບສວນ ສາທຸແລ້ວ. ມີຜູ້ມາຊ່ວຍມາອັນນັ້ນກໍສາທຸ ໂດຍ ໂດຍ ນັ້ນແຫຼະ ເຮົາກໍບໍ່ຮູ້ວ່າບາງທີກໍຊິໄດ້ແຕ່ 4 ລ້ານນີ້ ແຕ່ວ່າເຮົາຖ່າຍໃຫ້ເພິ່ນເບິ່ງຫັ້ນນະ. ຄັນວ່າມີຜູ້ໃຫຍ່ໃຈດີສົມທົບເຂົ້າມາ ກໍເຮົາກໍຊິແຈ້ງຕື່ມອີກເທື່ອໜຶ່ງ. ແມ່ນ ເພາະວ່າທາງດ້ານວັດທຸກຄົນເນາະ ອັນນີ້ກໍ ໂອ້ ຫຼາຍຟ້າຫຼາຍປີແຫຼະທຸກຄົນເນາະ. ເອົ້າ ບັດນີ້ເຮົາກໍຊິມອບເງິນໃຫ້ໃນໂຮມທຸກຄົນ. ເອົາ ກ່ອນອື່ນທຸກຄົນເນາະ ເຮົາກໍຊິໄດ້ອວຍໄຊໃຫ້ພອນໃຫ້ເອື້ອຍເພິ່ນຈາກ USA ເຮົາກໍບໍ່ໄດ້ເອີ່ຍຊື່ສຽງລຽງນາມ ຈັ່ງໃດກໍຂໍໂທດຂໍອະໄພເນາະ. ເອົາ ກ່ອນອື່ນຍົກມືຂຶ້ນ ບັດນີ້ຊິອວຍພອນໃຫ້ເອື້ອຍເພິ່ນ. ສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີເອື້ອຍເດີ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີເອື້ອຍເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກະມີແຕ່ຄວາມສຸກ ອັນຕະລາຍໄພທຸກ ຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າ ໃຫ້ໄຫຼມາຄືນ້ຳແກງເດີເອື້ອຍເດີ. ໃຫ້ນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວ. ສາທຸ ຊ່ວຍເຫຼືອໃຫ້ເປັນຮົ່ມໂພຮົ່ມໄຊເດີ ໂດຍ ສາທຸ ແກ່ລູກແກ່ຫຼານ ແກ່ບ້ານແກ່ເມືອງ ເບິ່ງໝົດທຸກຢ່າງ. ສາ ທຸ ເອົາ ທຸກຄົນ ກ່ອນອື່ນກໍບໍ່ມີຫຍັງຫຼາຍເນາະ. ສຳລັບຄລິບນີ້ ບ່າວສັນຍາຊິໄດ້ອຳລາພາຈາກ ຊິໄດ້ໂຈະພຽງເທົ່ານີ້. ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະທຸກຄົນ. ຜູ້ໃດທີ່ຢາກຊ່ວຍເຫຼືອສົມທົບມາທາງບ້ານບ່າວສັນຍາ ຫຼືວ່າເຮັດວັດເນາະທຸກຄົນ ຝ່າຍວັດເນາະ ກໍຕິດຕໍ່ຫາບ່າວສັນຍາໄດ້. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ.